ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດເຂົ້າອົບໄກ່ດ້ວຍໝໍ້ຫຸງເຂົ້າງ່າຍໆ. ເຮົາມາເບິ່ງເຄື່ອງປຸງ ແລະກະເຄື່ອງປະກອບທັງໝົດວ່າມີຫຍັງແດ່. ຫຼັກໆ ແມ່ບ້ານຈະໃຊ້ຂາໄກ່ປະມານ 200 ກຣາມ ແລ້ວກະມີຜົງຂະນໍ, ສະອິ້ວຫວານ. ອັນນີ້ແມ່ບ້ານໃຊ້ຊອດແບບກິກໂກແມນນີ້ນະ, ມີສະອິ້ວຫວານ ແລ້ວກະມີນ້ຳ. ເຂົ້າທຳມະດານີ້ປະມານສອງຈອກ ຫຼືວ່າສອງຄັບ ປະມານ 500 ກຣາມ. ແລ້ວເຄື່ອງປຸງເພິ່ນກໍຈະມີອັນໄສ້ກອກ Chinese sausage ນີ້ ແລ້ວກະມີວໍນັດ ມີແຄຣອດ ມີຫອມຫົວໃຫຍ່ ມີຫອມບົວແດງ ແລ້ວກະມີອັນເຊລລີ ເທົ່ານັ້ນແຫຼະ. ກ່ອນອື່ນເຮົາຈະເອົາເຂົ້ານີ້ມາລ້າງໃຫ້ສະອາດສາກ່ອນ. ຕ້ອງເປັນເຂົ້າເຈົ້າເດີພີ່ນ້ອງເອີຍ, ເຂົ້າເຈົ້າຊະນິດໃດກໍໄດ້, ເຂົ້າເຈົ້າຍີ່ປຸ່ນ, ເຂົ້າເຈົ້າໄທ. ອັນນີ້ແມ່ບ້ານໃຊ້ເຂົ້າເຈົ້າອັນນຳເບີ 1 ຂອງໄທຫັ້ນນະ. ປະມານ 500 ກຣາມນີ້ແຫຼະ, ເຮົາກໍມາລ້າງປະມານສອງສາມນ້ຳ. ບາງທີເຂົ້າທີ່ວ່າເຮົາເອົາມາຈາກຕະຫຼອກຕະຫຼາດຫັ້ນ ມາປະໄວ້ດົນ ມັນກໍຈະມີແມງເນາະ, ມີແມງ ມີນັ້ນມີນີ້ຫັ້ນນະ, ເຮົາກໍຕ້ອງມາລ້າງໃຫ້ສະອາດສາກ່ອນ. ສູດນີ້ຮັບຮອງວ່າງ່າຍ ແລ້ວກໍເດັກນ້ອຍກິນໄດ້ ຜູ້ໃຫຍ່ກິນດີ. ແລ້ວຕໍ່ມາແມ່ບ້ານຈະຕັ້ງໝໍ້ຂ້າງ ແລ້ວກໍໃຊ້ນ້ຳມັນ, ຂ້ອຍໃຊ້ນ້ຳມັນໂອລິບອອຍ ຫຼືວ່ານ້ຳມັນໝາກກອກ. ຫຼັງຈາກນັ້ນເຮົາຈະມາຜັດຫອມບົວໃຫຍ່ນີ້ ປະມານ ແມ່ບ້ານໃຊ້ຫົວໜຶ່ງເດີ ຫອມບົວໃຫຍ່ ແລ້ວກໍຫອມແດງກໍປະມານຫົວໜຶ່ງ. ເຮົາກໍຈະມາຜັດໃຫ້ຫອມ, ຫຼັງຈາກນັ້ນກໍໃສ່ໄກ່ລົງໄປ. ໄກ່ນີ້ກໍຕັດເປັນຕອນນ້ອຍ ຊອຍເປັນຕອນນ້ອຍຫັ້ນເນາະ. ພວກເຈົ້າຈະໃສ່ເປັນເອິກໄກ່ກໍໄດ້, ໃສ່ເປັນຊີ້ນໝູ ຫຼືວ່າເປັນຊີຟູດໄດ້ຕາມໃຈເດີ, ປຸງເພີ່ມໄດ້. ຫຼັງຈາກນັ້ນເຮົາຂົ້ວໄກ່ພໍຫັນໆ ແລ້ວເຮົາກໍມາເອົາອັນໄສ້ກອກຫວານນີ້ນະ ຫຼືວ່າພີ່ນ້ອງໄທເອີ້ນກຸນຊຽງບໍ? ພາສາອັງກິດເຂົາຈະເອີ້ນ Chinese sausage. ຫຼັງຈາກນັ້ນເຮົາກໍມາຂົ້ວ. ຫຼັງຈາກນັ້ນເຮົາຕໍ່ມາກໍເອົາເຊລລີ ເອົາອັນແຄຣອດ ຫຼືວ່າວໍນັດ ແກ່ນວໍນັດໃສ່ ແລ້ວກໍປຸງລົດດ້ວຍຂະນໍໜຶ່ງບ່ວງ, ຊີອິ້ວຂຸນຫວານໜຶ່ງບ່ວງ, ຊອດຫອຍນາງລົມສອງບ່ວງ ແລ້ວກໍອັນນັ້ນນະ ຊອດຄິກໂກແມນ. ຫຼັງຈາກນັ້ນເຮົາກໍຈະມາໃສ່ອັນພິກໄທດຳ ພິກໄທຂາວໃຫ້ມັນຫອມ. ແມ່ບ້ານຈະບໍ່ໃສ່ເກືອເດີພີ່ນ້ອງເອີຍ, ຂ້ອຍຈະໃສ່ອັນນີ້ແທນ ເພາະວ່າ ຄືວ່າແລ້ວເນາະ ເປັນຂະນໍ ເປັນອີ່ຫຍັງ ມັນກະເຄັມແລ້ວ. ຫຼັງຈາກນັ້ນເຮົາກໍມາເອົາເຂົ້ານີ້ໃສ່, ເຮົາຂົ້ວເພື່ອວ່າໃຫ້ມັນອັນເຂົ້າກັນ ໃຫ້ມັນຫັນຊື່ໆເດີ, ເຮົາຈະບໍ່ຂົ້ວໃຫ້ສຸກພີ່ນ້ອງ. ເຮົາກໍຈະມາຄົນເຄື່ອງປຸງຕ່າງໆ ໃຫ້ມັນເຂົ້າກັນລະອຽດດີ. ເຮົາຂົ້ວໃຫ້ມັນຫັນ. ຫຼັງຈາກນັ້ນເຮົາກໍປິດໄຟ. ແລ້ວຕໍ່ໄປເຮົາຈະເອົາໄປໃສ່ໝໍ້ຫຸງເຂົ້າ. ພວກເຈົ້າມີໝໍ້ຫຸງເຂົ້າຊະນິດໃດກໍໄດ້ເດີ, ກໍໃສ່ແບບເຮົາຫຸງເຂົ້າທຳມະດາທົ່ວໄປຫັ້ນແຫຼະ, ນ້ຳກໍໄດ້. ສົມມຸດວ່າເຂົ້າສອງຈອກ ເຮົາກໍຕ້ອງໃສ່ນ້ຳປະມານ ຂຶ້ນປະມານຂໍ້ມືໜຶ່ງຫັ້ນນາ. ເດ້ ກໍຈະປະມານນີ້. ຫຼັງຈາກນັ້ນເຮົາກໍຄົນໄປຄົນມາອີກບາດໜຶ່ງ. ແລ້ວເຮົາກໍຈະປິດຝາ, ເຮົາກໍຫຸງແບບຫຸງເຂົ້າທຳມະດາທົ່ວໄປຫັ້ນແຫຼະພີ່ນ້ອງເອີຍ, ຕາມເວລາທີ່ວ່າໝໍ້ຫຸງເຂົ້າຂອງໃຜຂອງລາວ. ຫຼັງຈາກແມ່ບ້ານໜຶ່ງອັນຫຸງເຂົ້າໄປ ມັນກໍສຸກແລ້ວເນາະ, ປະມານ 20 ປາຍນາທີນີ້ແຫຼະຄິດວ່າ. ເຮົາກໍມາເປີດເບິ່ງກັນເລີຍ. ເດ້ ໜ້າຕາເພິ່ນອອກມາກໍຈະເປັນແບບນີ້. ມັນກໍຈະຫອມອັນກຸນຊຽງເນາະ, ແລ້ວກໍຫອມອັນໝາກວໍນັດຫັ້ນນະ, ແລ້ວກໍຫອມໄປທົ່ວທີບທົ່ວແດນຫັ້ນແຫຼະ. ກໍຖືວ່າສຸກ. ຕັກໃສ່ຈານພ້ອມເສີບພີ່ນ້ອງເອີຍ, ງ່າຍຄັກງ່າຍແນ່ ງ່າຍອີ່ຫຼີອໍຫຼໍ. ລອງເຮັດໃຫ້ອັນເດັກນ້ອຍກິນເບິ່ງເດີ, ເດັກນ້ອຍກິນໄດ້ ຜູ້ໃຫຍ່ກິນດີ. ມັນຈະຄ້າຍຄືເຂົ້າຜັດ ແຕ່ວ່າອັນນີ້ເຮົາບໍ່ໄດ້ອັນນັ້ນເນາະ, ເຮົາມາອົບແບບນີ້ນະ. ພວກເຈົ້າມີອັນໃດກໍໃສ່ອັນນັ້ນຕາມຄວາມມັກເນາະ, ຈະປະມານນີ້. ງ່າຍໆ ພີ່ນ້ອງ ລອງເອົາໄປເຮັດກິນເບິ່ງເດີ, ຮັບຮອງວ່າແຊບ. ໄປກ່ອນເດີ.